ຊິງຮຽນກໍໄດ້. ທັກທາຍສະບາຍດີເນາະ ບັດນີ້ເຮົາມາຕໍ່ເກັບຜັກອີກ ຂ້າງໆ ໄມ້ກິບ ນີ້ ຂ້າງໆ ຂ້າງໆ ນີ້ ໂອ້ຍ ແມ່ນແຊບ ອັນນີ້ເຂົາເອີ້ນຜັກກູດຂຽວພີ່ນ້ອງ. ຫັ້ນເດ້ ກໍຈັບຈີ່ຢູ່. ທາງຫຼັງນີ້ກໍແມ່ນຜັກກູດຂຽວ ເອົາມາສຸບ ລວກ ຫຼືວ່າເອາະອ່ອມກໍໄດ້ເນາະ ແຊບ. ເອົາໄງ ຖ່າຍກໍຕິ ໂອ້ ຕິເອີຍ ເຮົາເອົາມາສຸບຜັກຫຼາຍຊະນິດສຸບເຂົ້າກັນ ແລ້ວມັນຈະແຊບພີ່ນ້ອງ. ຊອຍໃບຜັກບົວໃສ່ໜ້ອຍໜຶ່ງ. ເອົາ ອັນນີ້ເປັນແມ່ນ້ຳທີ່ວ່າຮ່ອງນ້ອຍໆ ແຕ່ວ່າບໍ່ຂາດສາຍທຸກປີເລີຍ. ເອົາ ໂອຕີ ວ່າຢາ ມືກ້ອງກໍໄດ້. ຕູ້ໆ ແນ່ເດີ ອີຕີ ຕັງກີ້ກໍໄດ້ ເງິນຕັງເປີດອີຕີ ຄ່ອຍໆ ລະວາຍ ເອົາແກະ ເອົາໂຕແກະ ໂຕແກະ ມາ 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 ມາ. ໄອ້ແສງບໍ່ສູ້ກ້ອຍຈາດີກວ່າ. ແສງ ດອງ ຄັນໄອ້ແສງ ແສງ ນີ້ເດ້ ນີ້ເດ້ ຜັກນີ້ເນາະ ແຕ່ຢູ່. ບັດນີ້ເຮົາໃຫ້ທ້າວຄຳເຮືອງເກັບຜັກ ເອົາມາສຸບມື້ແລງເນາະ. ໂອ້ ຕີງກິນເລັກໄກຕີເກີຍ ປາ ນີ້ ເຮົາໄດ້ໝາກຫຼາຍໆ ພີ່ນ້ອງ ມີແຕ່ແນວແຊບໆ ອາຫານບ້ານໆ. ເອົາ ພໍແລ້ວ ພໍແລ້ວ ແກະໂຕແກະ. ອັນນີ້ເປັນແມ່ນ້ຳຫ້ວຍນ້ອຍໆ ເນາະ ແຕ່ວ່າບໍ່ຂາດສາຍ ໄຫຼຕະຫຼອດປີ ກິນໄດ້ອາບໄດ້ ແຕ່ວ່າກິນກໍບໍ່ປານໃດເນາະ ບໍ່ຄ່ອຍສະອາດ ແຕ່ວ່າເຮົາອາບໃຊ້ລ້າງຖ້ວຍລ້າງບ່ວງ. ລ້າງຕີນລ້າງມືໄດ້ເນາະ. ອັນນີ້ແມ່ນຮອຍງົວ ເຫັນບໍ່? ງົວ ບ່ອນທີ່ວ່າງົວຂ້າມເນາະ. ນີ້ເດ້ ເກັບແດ່ຜັກອັນນີ້ ນາຢູ່ ນາຢູ່ ຜັກກູດນ້ອຍເນາະ ບ້ານລຳ ໄດ້ຢູ່. ແປະເນາະ. ເອົານີ້ອີກ ແຕ່ກຸນເນາະ ອັນສີຂຽວໆ ເນາະ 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 ເນາະ. ໂອ້ຍ ນີ້ ໜໍ່ແລ້ວກໍ ອັນໜໍ່ ຂຽວໆ ແຕ່ເອີຍ ອັນອອກ ອັນໜໍ່ ອາຫານແລງ. ຢ່າ ເປື້ອນເດ້ ເປື້ອນເດ້ ຊອຍເນາະ. ໂອ້ຍ ຕະໝວຍເວີຍກ້ອຍ ແຊງຕີເດີ ດະເປື້ອນ. ໂອ້ຍ ປາເຮີ້ຍ ຢືງອີປາເຮີ້ຍ ກະຊັ້ນສົ່ງເກ. ອາບກໍໄດ້ພີ່ນ້ອງ ນ້ຳເຢັນໆ ເນາະ ອາກາດທາງປາກຊ່ອງເຢັນແຮງ. ແຕ່ພັກເບິ່ງກີ້ກໍໄດ້. ປ້າ ເປັນຕາອາບອີ່ຫຼີ ມ່ວນ ກໍນັ່ງແອ່ນເດ້ນີ້ເດ້ ນ້ຳຕະຕຶງນີ້. ຜັກກໍມີຫຼາຍຊະນິດພຸ້ນ. ອັນນີ້ແຫຼະ ເປັນອາຫານບ້ານໆ ແຊບ. ແຕ່ເອົາຕິ ສຽງແມ່ນ້ຳໄຫຼແບບທຳມະຊາດ ທຳມະຊາດ ເປັນຕາຢູ່ພີ່ນ້ອງ ເພາະວ່າເຮົາຢູ່ບ້ານນອກຄອກນາແບບສະບາຍໆ ບໍ່ແອອັດອີກ ໄປໃສມາໃສກໍງ່າຍ. ເອົາ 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 ເຮົາອ່ອນແລ້ວ ກະດຽນມານີ້ຕິ ແກະຢືງມັນກີ້ດອກ. ນີ້ລະວາຍຕິ ໄມ້ກະກະດັງຢູ່ຕິເນາະ ດອຍເຫຼືອຕິກະຢ່າ ເພາະຊາດະ. ແຮ່ເຕົາເປາະຕາມແມ່ນ້ຳເດ້. ແຮ່ຕັ້ງທີ່ຫອມດອກສະອື. ໂອ້ ເນາະ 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 ໂຕຍເນາະ ມາ ດີ. ນາງແອດ ນາງມັນໄດ້ເນາະ ນັ້ນນະ. ແຕ່ຊິເກຣງໆຢູ່ຕິເອີຍ ຍອມນາ ແຕ່ນີ້ກໍໄດ້. ເອົາ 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 ເນາະ ຈະເກີດ ເລີຍເກີດ ເລີຍເກີດ ອັນກິດຕິດອ ຕິດອພັກ. ແຕ່ລະຜັກ Durian ແບບຕະໄລ Lekker ອັນນີ້ lekker. ແຕ່ວ່າມື້ນີ້ເຮົາມາເກັບກາເຟກາງມື້ທຳອິດເນາະ ມື້ທຳອິດທຳບໍ່ ລະບາຍ ໂອ້ຍໂຫ ນີ້ ອັນນີ້ແມ່ນກົກໝາກແຂ້ງ ແຕ່ວ່າບໍ່ທັນໄດ້ມີໝາກ. ລະບາຍໄດ້. ຫ້ອຍແມັກດັງຫັ້ນນະ. ຜັກ ເອົາກະດັງອອກເດ້. ແນ່ ຄືຊິເອົາຜັກຫວານນີ້ ຍອດບັກໃຫຍ່ ບັກໃຫຍ່ພີ່ນ້ອງ. ພີ້ ມັນຂຶ້ນກົກໄມ້ເນາະ. ໂອ້ ມີມົດແດງອີກ. ກຸກ ແຕ່ຜັກໄວ້ຄາວໜຶ່ງ ຫົວໜ້າເອີ້ນແລ້ວ. ຜັກຍີ່ປຸ່ນແຕ່ເລີຍ. ນີ້ ໂອ້ ຍອດບັກໃຫຍ່ພີ່ນ້ອງເອີຍ ພຸ້ນ. ແຕ່ຜັກໄວ້ຄາວໜຶ່ງ. ບໍ່ໄດ້ດື່ມເປັນເດືອນເລີຍ. ໂອ້ ເອົາ ໄມ້ກະດັງເບິ່ງ ເອີຍ ເກຣງ ເອົາ ຖ່າຍຮູບ. ນີ້ເຫັນບໍ່ ໄດ້ໝາກຫຼາຍໆ ມີຜັກຍີ່ປຸ່ນ ມີຜັກຕີນກົບຕີນຂຽດ ຄົບເລີຍ. ຜັກກູດຂຽວເອົາມາສຸບມື້ແລງນີ້ແຊບ. ມື້ນີ້ມື້ທຳອິດເນາະ ເຮົາມາເກັບກາເຟກາງ. ກົກໃຫຍ່ໆສູງໆນີ້ແມ່ນ ອ້ອມແອ້ມ ເພາະວ່າດິນຂອງເຮົາຕິດຫ້ວຍເນາະ. ເຕີຍ ເຕີຍ ໄປຢາຍໄດ້ ຜັກແຫ້ງໜ້ອຍດຽວໜຶ່ງ. ເບິ່ງກໍຫຼາຍ. ເອົາໄປ ບັດນີ້ຍ່າງຂຶ້ນ ບັດນີ້ໝົດແຫຼະ. ໄປ ໄປ ຂຶ້ນ. ເບບີ ດອງນະ ຜັກ ເອີຍ ເກຣງຊິກະດັງບອມປະ ຈັກໜ່ອຍມັນເຫ່ຍໝົດຫັ້ນ ເຫ່ຍນ້ຳແຫຼະ. ເອົາ ເກັບ ເກັບ ເກັບ. ເອີຍ ເຮີ້ຍ ໄປ ລອງເງິນກູຢູ່ ແບ່ງ ນອນໆ ດອງກະຕະບຶນຕິດອງງ່າຍນະ ເດ ເອີ ໃຫຍ່ກັນ ແບ່ງກັນຖື ໄປ ຂຶ້ນທາງນີ້ ລະວາຍ ລະວາຍ ມັນຕະປະຍາຍໄດ໋. ຍ່າງຂຶ້ນຄ່ອຍໜ້ອຍໜຶ່ງ ກົກກາເຟກໍມັກສູງໆ. ອ່ະ ດາວຕິ ດາວຍຸງ ເອີ ກຳລັງຕາຍໃໝ່ ເອົາ ດ້ວຍເລັກເກີບນີ້ ລະວາຍຂອງເກີບແມັກເສຍ ເຍີ້ຍ ໂອ້ ຕິວ່າ ເອີ.